ພິທີມອບຮັບອາຄານນອນຄົນເຈັບ ໂຮງໝໍແຂວງຈຳປາສັກ ໂດຍໄດ້ຮັບການຊ່ວຍເຫຼືອລ້າຈາກທາງກຸ່ມບໍລິສັດ AIF ບໍລິສັດທີ່ປຶກສາທາງດ້ານການລົງທຶນ ແລະ ກໍ່ສ້າງເຂື່ອນໄຟຟ້າຈຳກັດຜູ້ດຽວ, ກຸ່ມບໍລິສັດໄຊຊະນະຈຳກັດຜູ້ດຽວ, ໂດຍມູນຄ່າການກໍ່ສ້າງທັງໝົດແມ່ນ 16 ຕື້ກີບ. ພິທີມອບຮັບອາຄານໃນຄັ້ງນີ້ແມ່ນໄດ້ມີຂຶ້ນໃນມື້ວັນທີ 12 ມີນາ 2025 ຢູ່ທີ່ໂຮງໝໍແຂວງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງແຂວງຈຳປາສັກ ພ້ອມດ້ວຍພະນັກງານແພດໝໍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ລິດທິກອນ ພູມມະສັກ ປະທານກຸ່ມບໍລິສັດ AIF ໄດ້ຕາງໜ້າໃຫ້ແກ່ຜູ້ໃຫ້ທຶນໄດ້ມີຄຳເຫັນກ່າວມອບ, ພ້ອມທັງໄດ້ຍົກໃຫ້ເຫັນເຖິງສາເຫດ ແລະ ຄວາມຈຳເປັນໃນການໃຫ້ການຊ່ວຍເຫຼືອລ້າການກໍ່ສ້າງອາຄານນອນຄົນເຈັບໃຫ້ແກ່ໂຮງໝໍແຂວງຈຳປາສັກ ແລະ ກ່າວມອບອາຄານນອນຄົນເຈັບໃຫ້ແກ່ໂຮງໝໍແຂວງ ພາຍຫຼັງທີ່ໄດ້ສຳເລັດການກໍ່ສ້າງ ແລະ ຕິດຕັ້ງອຸປະກອນ. ຈາກນັ້ນ, ດຣ. ຄຳສິງ ແກ້ວທອງກຸ ຜູ້ອຳນວຍການໂຮງໝໍແຂວງຈຳປາສັກ ກໍໄດ້ກ່າວຮັບອາຄານນອນຄົນເຈັບຫຼັງໃໝ່ ແລະ ມີຄຳເຫັນວ່າ ຄະນະພັກ, ຄະນະອຳນວຍການ ພ້ອມດ້ວຍພະນັກງານຂອງໂຮງໝໍແຂວງຈຳປາສັກທຸກທົ່ວໜ້າ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບອາຄານນອນຄົນເຈັບຫຼັງໃໝ່ໃນຄັ້ງນີ້ ເພາະເປັນຂີດໝາຍທີ່ສຳຄັນໃນການຍົກລະດັບຄຸນນະພາບຂອງການປິ່ນປົວ ຕາມເນື້ອໃນຄຸນນະພາບ 5 ດີ 1 ພໍໃຈ ຢູ່ສະຖານທີ່ປິ່ນປົວສຸຂະພາບທີ່ກະຊວງສາທາລະນະສຸກໄດ້ກຳນົດອອກ, ທັງເປັນການຫຼຸດຜ່ອນຄວາມແອອັດ, ຫຼຸດຜ່ອນຄວາມສ່ຽງຈາກການຕິດເຊື້ອພາຍໃນໂຮງໝໍ, ເຮັດໃຫ້ໂຮງໝໍມີອາຄານນອນຄົນເຈັບທີ່ມາປິ່ນປົວໃນຂະໜາດ 68 ຕຽງເພີ່ມຂຶ້ນຕື່ມອີກ, ເພື່ອເປັນການຮອງຮັບໃຫ້ແກ່ການມາປິ່ນປົວຂອງປະຊາຊົນລາວບັນດາເຜົ່າໃນສີ່ແຂວງພາກໃຕ້ ແລະ ກໍຂໍໃຫ້ຄຳໝັ້ນສັນຍາວ່າຈະຄຸ້ມຄອງ, ນຳໃຊ້ ແລະ ປົກປັກຮັກສາອາຄານນອນປິ່ນປົວຄົນເຈັບນີ້ ທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ດ້ວຍຄວາມຮັບຜິດຊອບ ແລະ ເກີດປະໂຫຍດສູງສຸດ. ພ້ອມດຽວກັນນີ້, ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ກັບບັນດາບໍລິສັດທີ່ໃຫ້ການກໍ່ສ້າງອາຄານນອນຄົນເຈັບໂຮງໝໍແຂວງຈຳປາສັກ, ດັ່ງນັ້ນ ທາງເຈົ້າແຂວງແຂວງຈຳປາສັກຈຶ່ງໄດ້ມອບໃບກຽດຕິຄຸນໃຫ້ແກ່ທາງບໍລິສັດດັ່ງກ່າວນີ້, ເຊິ່ງໃຫ້ກຽດມອບໂດຍແມ່ນທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງແຂວງຈຳປາສັກ ເພື່ອເປັນການສັນລະເສີນຄຸນງາມຄວາມດີຂອງບໍລິສັດທີ່ໃຫ້ການຊ່ວຍເຫຼືອລ້າໃນການກໍ່ສ້າງອາຄານນອນຄົນເຈັບໂຮງໝໍແຂວງຈຳປາສັກໃນຄັ້ງນີ້.